ພິທີລົງນາມສັນຍາຮ່ວມມືວ່າດ້ວຍໂຄງການທົດລອງພັດທະນາເຕັກນິກ ແລະ ວິທີການໃໝ່ເຂົ້າໃນການປູກຖົ່ວລຽນເພື່ອເປັນສິນຄ້າ ລະຫວ່າງສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກັບບໍລິສັດ ອີເຄ ຟາມແລນ ຈຳກັດ. ພິທີລົງນາມສັນຍາຮ່ວມມື MOA ວ່າດ້ວຍໂຄງການທົດລອງພັດທະນາເຕັກນິກ ແລະ ວິທີການໃໝ່ເຂົ້າໃນການປູກຖົ່ວລຽນ ເພື່ອເປັນສິນຄ້າ ລະຫວ່າງສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກັບບໍລິສັດ ອີເຄ ຟາມແລນ ຈຳກັດ ໄດ້ມີຂຶ້ນທີ່ຫ້ອງປະຊຸມສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໂດຍການເຂົ້າຮ່ວມເປັນສັກຂີພິຍານຂອງປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານນາງ ທອງຈັນ ອັກຄະມາເຂດ ຫົວໜ້າຫ້ອງການກະຊວງ, ມີທ່ານຫົວໜ້າກົມ, ຮອງຫົວໜ້າກົມອ້ອມຂ້າງກະຊວງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ, ທ່ານ ຈອງ ຍຸງເກ ປະທານບໍລິສັດ ອີເຄ ຟາມແລນ ຈຳກັດ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ການລົງນາມເຊັນສັນຍາຮ່ວມມືຄັ້ງນີ້ ເພື່ອຈັດຕັ້ງປະຕິບັດໂຄງການທົດລອງພັດທະນາເຕັກນິກ ແລະ ວິທີການໃໝ່ເຂົ້າໃນການປູກຖົ່ວລຽນເປັນສິນຄ້າ ເພື່ອນຳໃຊ້ຜົນການຄົ້ນຄວ້າຂອງສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກມາພັດທະນາທາງດ້ານເຕັກນິກ ໃນການຍົກສະມັດຕະພາບ ແລະ ຫຼຸດຜ່ອນຕົ້ນທຶນການຜະລິດ ຮ່ວມກັບຊາວກະສິກອນຕົວແບບໃນການປູກ, ຂະຫຍາຍພັນຕົ້ນຖົ່ວລຽນໃຫ້ມີອາຊີບທີ່ໝັ້ນຄົງ ແລະ ສ້າງລາຍຮັບໃຫ້ແກ່ປະຊາຊົນໃນພື້ນທີ່. ໃນໂຄງການດັ່ງກ່າວ ນຳໃຊ້ເນື້ອທີ່ດິນ 6 ເຮັກຕາ, ຕັ້ງຢູ່ບ້ານຫ້ວຍຄຳ ເມືອງສັງທອງ ນະຄອນຫຼວງວຽງຈັນ, ຄຸ້ມຄອງນຳໃຊ້ໂດຍຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ, ເຊິ່ງໄດ້ເຫັນດີຮ່ວມມືກັບສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ແລະ ພັດທະນາຊົນນະບົດ ກັບບໍລິສັດ ອີເຄ ຟາມແລນ ຈຳກັດ ໃນການດຳເນີນກິດຈະກຳຂອງໂຄງການໃນໄລຍະເວລາການຮ່ວມມືທັງໝົດ 25 ປີ. ໃນພິທີ, ປະລິນຍາເອກ ນາງ ຕິກ ນວນທະວົງ ຮອງຫົວໜ້າພະແນກສັງລວມ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີ ວ່າດ້ວຍການອະນຸມັດໃຫ້ສະຖາບັນຄົ້ນຄວ້າກະສິກຳ ແລະ ພັດທະນາຊົນນະບົດ ເຊັນສັນຍາຮ່ວມມືຮ່ວມກັບບໍລິສັດ ອີເຄ ຟາມແລນ ຈຳກັດ ເພື່ອທົດລອງພັດທະນາເຕັກນິກ ແລະ ວິທີການໃໝ່ເຂົ້າໃນການປູກຖົ່ວລຽນ ເພື່ອເປັນສິນຄ້າ. ຫຼັງຈາກນັ້ນກໍໄດ້ລົງນາມເຊັນສັນຍາຮ່ວມມືໂດຍປະລິນຍາເອກ ເພັດມະນີແສງ ສ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື, ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ແລະ ທ່ານ ຈອງ ຍຸງເກ ປະທານບໍລິສັດ ອີເຄ ຟາມແລນ ຈຳກັດ ແລະ ທ່ານ ຊົງ ພູລືມ ຜູ້ຈັດການບໍລິສັດ ອີເຄ ຟາມແລນ ຈຳກັດ ຮ່ວມເປັນສັກຂີພິຍານຂອງປະລິນຍາເອກ ນາງ ຈັນທະຄອນ ບົວລະພັນ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພິຍານ.